ບໍ່ມີກໍຂໍເນາະ ບໍ່ມີກໍຂໍເອົາ. ໜໍ່ໄມ້ກຳລັງອອກໃໝ່ ໂດມຍັງໃຫຍ່ເນາະ ເອົາລຸພ້ອມ. ບັນຍາກາດຍາມແລງໆເນາະ ຊາວບ້ານເຂົາເຈົ້າກໍອອກກຳລັງກາຍ. ມາແຕ່ນາບໍ່ ມາແຕ່ໄຮ່? ມາແຕ່ເຊຍາ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ກໍເຮົາກໍມາຢູ່ທີ່ຄຸ້ມບ້ານໃໝ່ຜາພີລ່າງທຸກຄົນເນາະ ເມືອງວິລະບູລີ ແຂວງສະຫວັນນະເຂດ. ບ້ານໃໝ່ຜາພີລ່າງລະເປັນມີສາມໝູ່ບ້ານ ຈັບໝູ່ບ້ານໃນທາງແວ່ຫັ້ນ ເມື່ອກ່ອນນະ ບ້ານໜອງແກ່ນເນາະ ພີ່ນ້ອງຊົນເຜົ່າຜູ້ໄທມາປົນນຳ ແລ້ວກະຈະມີຄຸ້ມບ້ານທີສອງນີ້ ແລ້ວຫຍັບເຂົ້າໄປໃນພຸ້ນ ທາງເສັ້ນນີ້ຈະໄປຮອດເມືອງບົວລະພາເລີຍເດ້ ພີ່ນ້ອງເນາະ. ພາພີ່ນ້ອງມາຊົມບັນຍາກາດໃນຍາມແລງໆ ວິຖີຊາວບ້ານ ກິດຈະກຳອະເລີຕ່າງໆ ພາຍໃນບ້ານເຂົາເຈົ້າເນາະ. ບ້ານນີ້ກໍມີຫຼາຍຫຼັງຄາໄດ້ 100 ປາຍ ສາມໝູ່ບ້ານໂຮມກັນພີ່ນ້ອງ ຈະເປັນຄຸ້ມເນາະ. ເຮົາເຂົ້າມາແລ້ວຈະໄດ້ຍິນແຕ່ສຽງໝາກກະໂລງຄວາຍ. ຍາມນີ້ເຂົາເລີ່ມຈັບງົວຈັບຄວາຍແລ້ວນະ ບາງພີ່ນ້ອງກໍລ້ຽງຢູ່ບ້ານ ບາງພີ່ນ້ອງກໍລ້ຽງຢູ່ເດີ່ນ ອີງຕາມຄວາມເໝາະສົມຂອງເພື່ອມັນ ເນື່ອງຈາກວ່າຮອດລະດູການຈັບງົວຈັບຄວາຍແລ້ວ. ແຕ່ບ້ານນີ້ຍັງບໍ່ທັນໄດ້ດຳນາພີ່ນ້ອງ ເນື່ອງຈາກວ່າຝົນບໍ່ຕົກ. ທາງນັ້ນກໍເຂົາເລີ່ມລ່າມຄວາຍແຊວໆຢູ່ບົນທົ່ງນາເນາະ ຫາກະໄຖຂຸດນາແລ້ວ. ບ້ານສວນ ມາແຕ່ຊິເລີ ມາແຕ່ເຮືອນ ໄປຊິເລີນະ ໄປດິນນຳໝູ່ ບໍ່ທັນໄດ້ດຳນາເນາະ. ໂອ້ຍ ຝົນກຸ້ນໆ ນີ້ເຊີ ຝົນຫາກະຕົກນະບໍ່ ນ້ຳອັ່ງແຖວທາງນະ. ເຂົ້າມາແລ້ວງຽບສະຫງົບພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງ ມີໂຮງຮຽນປະຖົມເດ້ ເຮົາກາຍມານີ້ພີ່ນ້ອງເອີຍ. ວັດກໍມີໄດ໋ບ້ານນີ້ ເຖິງວ່າບ້ານໃຫຍ່ສົມຄວນ. ງົວເຂົາເຈົ້ານີ້ລ້ຽງຢູ່ກາງບ້ານເລີຍ ລະດູການນີ້ພີ່ນ້ອງ ແຊວໆຢູ່ໄດ໋ນີ້. ໂອ້ ໂປ່ງເລງໂປ່ງເລງຢູ່ ງົວຄວາຍ. ແຕ່ວ່າເຂດນີ້ນີ້ ເຖິງຝົນຊິບໍ່ຕົກຫຼາຍ ແຕ່ວ່າຫຍ້ານີ້ຂຽວຊະອຸ່ມຢູ່ພີ່ນ້ອງ. ຫຍ້າຂຽວຊະອຸ່ມ ເຮັດໃຫ້ງົວນີ້ຕຸ້ຍຜີດີງາມນີ້. ປາດເທີ ເນາະ ໂອ້ ມີແຕ່ໂຕຕຸ້ຍໆຜີໆໄດ໋ພີ່ນ້ອງ. ບັນຍາກາດໃນຍາມແລງໆເນາະ ໃນໝູ່ບ້ານຊົນນະບົດທີ່ຫ່າງໄກສອກຫຼີກ. ນີ້ເປັນຊອຍທາງເຂົ້າບ້ານເຂົາ ອັນນີ້ພີ່ນ້ອງເອີຍ. ງົວເຂົາເຈົ້ານີ້ເຕັມຢູ່ໜ້າບ້ານນີ້ ເຕັມຢູ່ໜ້າບ້ານເລີຍ ມີແຕ່ໂຕຕຸ້ຍໆຜີໆນີ້ ລຸກອະລັນຢູ່. ເຂົາບໍ່ໄດ້ເອົາໄວ້ໄປລ້ຽງຢູ່ເດີ່ນບໍ່? ລ້ຽງຢູ່ບ້ານເລີຍ ບ້ານເຮົານະ. ມີແຕ່ເຮັດອັນແຖວທົ່ງນາແຫຼະ ມີແຕ່ເຮັດຮົ້ວອ້ອມຄັກໆເນາະ. ຄັນຊັ້ນລະງົວລົງກິນ. ນັ້ນແຫຼະ. ໂອ້ ນີ້ລະບັນຍາກາດພີ່ນ້ອງ ໝູ່ບ້ານຊົນນະບົດ ມີແຕ່ງົວແຕ່ຄວາຍ ແຊວໆຢູ່ນະ. ນ້ຳສ້າງເຂົານີ້ຂຸດເອົາແບບນີ້ລະພີ່ນ້ອງ ເຂດນີ້ນະ ເຂົາຈະຂຸດເອົາແລ້ວເອົາໄດປຸ້ມລົງນະ. ບ້ານນີ້ກໍເລີ່ມໄດ້ໄຟຟ້າແລ້ວພີ່ນ້ອງ ສັນຍານອິນເຕີເນັດກໍໄດ້ໄດ໋ ບ້ານນີ້ຫາກໍໄດ້ເນາະ. ເພິ່ນຫາກໍຕັ້ງຫຼັກເຄືອຂ່າຍ ກໍໄດ້ແຕ່ຫຼັກເກົ່າເດີພີ່ນ້ອງເດີ. ໂອ້ ງົວຄວາຍເຂົາເຈົ້າຫຼາຍໆ ມາສຳຜັດກັບວິຖີເກົ່າໆ ຍຸກເກົ່າໆແຕ່ກີ້ ທີ່ເຮົາໄດ້ເຫັນງົວຄວາຍ ມັນກິນຫຍ້າແຖວເດີ່ນບ້ານ ແຊວໆຢູ່ທຸກຄົນເນາະ. ເພາະວ່າເຂດນີ້ເຂົາເຈົ້າລ້ຽງແຖວໃກ້ເຮືອນໃກ້ຊານເລີຍພີ່ນ້ອງ. ໂປ່ງເລງໂປ່ງເລງແຊວໆຢູ່ໄດ໋ ງົວຄວາຍເຂົາເຈົ້າເນາະ. ນີ້ລະບັນຍາກາດໃນບ້ານ ດຽວເຮົາເລາະທ່ຽວຊົມນຳກັນພີ່ນ້ອງເອີຍເນາະ. ມາໃສ ມາແຕ່ນາບໍ່? ໄດ້ພີ່ເລີມາກິນແລງນະ ຜັກບົ້ງ. ຍັງບໍ່ທັນໄດ້ດຳນາບ້ານເຮົາເນາະ. ຍັງນາລູກເອີຍ. ຝົນບໍ່ຕົກ. ຝົນບໍ່ມີເລີຍ. ມັນຢ້ານໄດ້ສອງສາມມື້ຢ້ານ. ບັນຍາກາດຍາມແລງໆ ບໍ່ຕົກ ບ້ານເຮົາກໍຝົນກຸ້ນໆ ກ້າຈະຕາຍພຸ້ນແຫຼະ. ໝູ່ບ້ານນີ້ນະ ສັດລ້ຽງເຂົາເຈົ້ານີ້ປ່ອຍເລີຍໄດ໋ ບໍ່ວ່າຊິເປັນໝູ ເປັນງົວ ເປັນແບ້ ເປັນຄວາຍ ສັດລ້ຽງຫຍັງຕ່າງໆ ພີ່ນ້ອງເນາະ ເຂົາເຈົ້າຈະປ່ອຍເລີຍນີ້ ລຽບຕາມເຮືອນຊານລານແປ ຫຼືວ່າຕາມທົ່ງໄຮ່ທົ່ງນາ ມັນກໍແຊວໆຢູ່ທຸກຄົນ. ຍາມນີ້ຍາມເຂົາເຈົ້າໄຖຮຸດນານະ ໄຖກໍຍາກໆ ດິນແຂງ ຝົນບໍ່ຕົກ ຕົກກໍມັນບໍ່ແຫ້ງ ເຮັດໃຫ້ຫຍຸ້ງຍາກລຳບາກ. ເປັນໝູ່ບ້ານຊົນນະບົດຂອງຊົນເຜົ່າບູລູ ເກົ່າແກ່ດັ້ງເດີມແຕ່ກີ້ພີ່ນ້ອງ. ເຮືອນຊານລານແປກໍເປັນເຮືອນໄມ້ນະ ປ່ຽນແຕ່ຫຼັງຄາມາເປັນມຸງສັງກະສີແລ້ວປັດຈຸບັນນີ້ພີ່ນ້ອງເອີຍ ຫຼືວ່າມາເປັນມຸງກະເບື້ອງເນາະ. ອັນນີ້ເປັນການສັນຈອນ ເສັ້ນທາງການສັນຈອນລະຫວ່າງເຮືອນຕໍ່ເຮືອນ ບ້ານຕໍ່ບ້ານເນາະ. ເຮີ້ຍ ພີ່ນ້ອງ ເປັນທາງຍ່າງ ຫຼືລົດຈັກມໍເຕີໄຊກໍໄປໄດ້ຢູ່. ນີ້ເປັນສານເນາະ. ສະບາຍດີ ໄດ້ຊ່າງກີ້ແລງນະ? ຍັງບໍ່ໄດ້ຫຍັງເລີຍ. ໂອ້ ແມ່ນຫຍັງອັນນີ້ ຄູນ້ຳກິນບໍ່ນະ ຄູໂຍມນີ້? ຫ້ອຍໄວ້ໃນນັ້ນ ຢ້ານມີແນວຕົກໃສ່ບໍ່? ໄດ້ງົວຫຼາຍ ໄດ້ຄວາຍຫຼາຍ ງົວຊຸມເຈົ້າບໍ່? ບໍ່ ໂອ້ຍ ງົວໄທບ້ານ ງົວໄທບ້ານ ຄວາຍໄທບ້ານ. ໂອ້ ຕັກກິນແລ້ວໝໍນ້ອຍນະ ເຍີະນ້ຳພໍດີເນາະ ເອົາເລື່ອງນ້ຳງ່ອຍເດີເລີຍເນາະ. ກິນຢູ່ໃສນ້ຳບ້ານເຮົານີ້ ນ້ຳສ້າງບໍ່? ນ້ຳສ້າງນີ້ເລີຍ. ປ້ອນໄດ້ລົງຟາດຂຶ້ນມາເລີຍ ຟາດແລ້ວເນາະ. ມີຫຼາຍຫຼັງຄາເນາະ ບ້ານເຮົາເນາະ 100 ປາຍ 100 ປາຍພຸ້ນ. ໂອ້ ຜູ້ສາວຄືຊິຫຼາຍ. ໂອ້ ກໍຫຼາຍແລ້ວ ລູກເຂົາກໍ ດຽວຊົມບັນຍາກາດພາຍໃນບ້ານກ່ອນ. ນີ້ຄວາຍເຂົາເຈົ້າຫຼາຍໆ ພີ່ນ້ອງເອີຍ ຄວາຍຊາວບ້ານ ແຕ່ບໍ່ແມ່ນຄວາຍລາວນະ. ນີ້ຈະເປັນອັນໜອງສະແປງຈາກການດັດແກ້ລະເບີດປາງສົງຄາມນັ້ນນີ້ພີ່ນ້ອງ ຫຼາຍແຖວນີ້ ຄຸ້ມໂບມພຸ້ນ ອາດຈະມີລະເບີດຫຼາຍນະ. ຕົ້ນໄມ້ທຳມະຊາດ ແລ້ວກໍຕົ້ນໄມ້ປູກເອງຫຼາຍເນາະ. ຕົ້ນພ້າວ ຕົ້ນໂມງ ອີ່ຫຍັງຕ່າງໆ ຫຼາຍໝ່ອງຫຼາຍບ່ອນ. ແຖວນີ້ເຂົາເລີ່ມໃຊ້ໄດແລ້ວທຸກຄົນ ແຕ່ວ່າຂຸດເອົານ້ຳສ້າງນີ້. ໂອ້ ຄວາຍ ງົວຄວາຍລາວແຊວໆຢູ່ພີ່ນ້ອງ. ແມ່ເຖົ້ານີ້ລາວໂປ້ມໄດ. ໂອ້ ມີໂຕພີໆ ພີ່ນ້ອງເອີຍ ໄມ້ມັນເຂົ້າແຫຼະ. ຄວາຍເຈົ້າບໍ່? ຄວາຍເຂົາເຈົ້າເຕັມຢູ່ກາງບ້ານເລີຍພີ່ນ້ອງ ເລງຢູ່ຕາມບ້ານຕາມຊ່ອງ. ອັນນີ້ເປັນນ້ຳສ້າງເຂົາເດ້ນີ້ ເປັນນ້ຳສ້າງເຂົາເຈົ້າ ເກືອບວ່າຄູ່ຫຼັງຄາເຮືອນ. ເປັນໝູ່ບ້ານທີ່ສະຫງົບສຸກພີ່ນ້ອງເອີຍ ເລີ່ມໄດ້ຫ້ອງນ້ຳຫ້ອງໃນແລ້ວໄດ໋. ສະບາຍດີແມ່ເຖົ້າ ບ້ານສວນ ຫູໂນບໍ່? ຫູບໍ່ດີ? ລາວຫູບໍ່ຈັກດີພີ່ນ້ອງ. ສະບາຍດີ ມາທ່ຽວຊົມໝູ່ບ້ານ. ບໍ່ຮູ້ຈັກໄດ໋ລູກເອີຍ ບໍ່ຮູ້ຈັກໄດ໋. ຫູບໍ່ຈັກດີລະ ບໍ່ຮູ້ຈັກໄດ໋. ເອົາ ບໍ່ເປັນຫຍັງ. ໂອ້ ເຂົາມີນໄວ້ຢ່າງດີເລີຍ ພື້ນເຂົາ ທ່ານຜູ້ຊົມ. ໂອ້ ເຮືອນນີ້ກໍເຮືອນຫຼັງໃຫຍ່ເນາະ ເຮືອນຫຼັງໃຫຍ່ລາວ ຫູບໍ່ຈັກດີປານເລີນະ ແມ່ເຖົ້າພີ່ນ້ອງເນາະ. ເສົານີ້ເປັນເສົາດັ້ງເດີມ ໄມ້ແຕ່ກີ້ແຫຼະ ທະດ້ວຍພ້າດ້ວຍຂວານແຕ່ກີ້ ພີ່ນ້ອງ ຊັບຊາວເນາະ. ເປັນແຕ່ຫຼັງຄາຍາວ ເຮືອນຫຼັງນີ້ ໂອ້ ພີ່ນ້ອງ ໂອ້ ໃບເຕີຍ ໃບເຕີຍເນາະ ເຂົາເອົາມາສານສາດນີ້ພີ່ນ້ອງ. ທຳຈາກປ່າທຳມະຊາດຍັງມີໃຫ້ເຫັນຢູ່ເດ້ ໝູ່ບ້ານເຮົາເນາະ. ໝູ່ບ້ານເຂດນີ້ ໂອ້ ຈອນແຕ່ງົວເຂົານີ້ແຫຼະ ຢູ່ແຊວໆຢູ່ພີ່ນ້ອງ. ນີ້ ນີ້ນະ ເຂົາມາສານສາດພີ່ນ້ອງ ໃບເຕີຍນີ້ເນາະ ເອົາມາຈາກປ່າ ເຂົາແກ່ມາເລີ່ມຊິເຮັດຫ້ອງນ້ຳໃໝ່ແລ້ວເດ້ພີ່ນ້ອງເອີຍ. ຮະ ໂອ້ ນີ້ລະບັນຍາກາດຍາມແລງໆ ໄຖຮຸດນາແລ້ວແຫຼະ. ໂອ້ ລ້າງໄວ້ ຈັ່ງນັ້ນກໍເປີດນີ້ແຫຼະຊະ ເປີດກໍເປີດແຫຼະ. ນີ້ແຫຼະ ລ້າງນີ້ຊົນນະບົດພີ່ນ້ອງ ບໍ່ໄດ້ຈ້າງ ບໍ່ໄດ້ຫວ່ານ ລ້າງເອງໂລດເນາະ ລ້າງເອງ. ມ້າງເຊີມັນເນາະ ແລ້ວກໍໃສ່ເຊີ ແລ້ວກໍໃໝ່ຄືເກົ່າ. ດຸລ້າງແລ້ວກໍມີຄວາມສະອາດງາມຕາພີ່ນ້ອງ. ລ້າງລົດໄຖນາ ຂວັນໃຈຂອງຊາວຊົນນະບົດ ຄືເຫັນແລ້ວ ຖ້າໄດ້ລົດໄຖນາລາກແກ່ມາ ໂດແກ່ພື້ນ ແກ່ໄມ້ ແກ່ເຕາະເນາະ ໄປໄຮ່ໄປນາກໍໄດ້ຫຼາຍຄົນເນາະ. ໄດ້ຫຼາຍໆຢ່າງນີ້ແຫຼະພີ່ນ້ອງເອີຍ. ໂອ້ ໃຊ້ນ້ຳໃດໄດ້ລ້າງນີ້ເນາະ. ໃຊ້ນ້ຳໃດພີ່ນ້ອງ ແຕ່ລາວຫົດເອົານີ້ນະ ຄືຊິໃຫ້ນ້ຳບໍ່ຫຼາຍໄປເລີຍເນາະ. ໂປ້ມຊານແລ້ວມາຫົດເອົາ. ອັນນີ້ຈະເປັນໃຈກາງໝູ່ບ້ານເນາະ ນັ້ນຈະເປັນເລົ້າເຂົ້ານະພີ່ນ້ອງ. ເລົ້າເຂົ້ານີ້ ຊົນນະບົດເຂດນີ້ເຂົາເຈົ້າຈະມາປຸກຢູ່ເຮືອນໃຜເຮືອນມັນ ຈະແຕກຕ່າງກັນໄປເນາະ ແຕ່ລະໝ່ອງແຕ່ລະບ່ອນ. ເຮືອນກໍອີງຕາມ ບາງຄົນກໍໄດ້ເຮືອນຫຼັງໃໝ່ ຄົນກໍໄດ້ເຮືອນຍັງນ້ອຍໆຢູ່ພີ່ນ້ອງເອີຍ. ຕີນລົດຕີນລາງທີ່ເຂົາເຈົ້າຢ່າໃຊ້ງານແລ້ວ ເຂົາເຈົ້າກໍມາປູກຜັກນີ້ ກຳລັງເລີ່ມປູກນີ້ພີ່ນ້ອງເອີຍ. ສາເຫດເຂົາເຈົ້າເຮັດຮາງນີ້ເພື່ອໄວ້ສັດລ້ຽງຂຶ້ນໄປສະ ຫຼືວ່າອີ່ຫຍັງຕ່າງໆ ບາງບ່ອນກໍຈະເອົາເສດສົງຄາມມາເຮັດເນາະ. ເຮັດແຄ່ຜັກ ປູກຜັກຊື່ນະພີ່ນ້ອງນະ. ນີ້ແຫຼະບັນຍາກາດໃນຊົນນະບົດ ພາກະແຕະເຂົ້າມາແຕ່ປ່າດົງໄດ໋ ປ່າໄມ້ພຸງໄມ້ພາງ ເຂົາເຈົ້າເອົາມາສານນີ້ພີ່ນ້ອງ ປູກຜັກປູກຫຍ້າໃສ່. ໃນຊົນນະບົດເຮົານີ້ເກືອບວ່າມີສວນຜັກຄູ່ບ່ອນເດ້ພີ່ນ້ອງເນາະ. ນີ້ແຫຼະ ອັນນີ້ກໍກຳລັງເລີ່ມປຸກເຮືອນເມີນີ້ພີ່ນ້ອງ ເລີ່ມປຸກເຮືອນເມີເລີຍນີ້ ຫຼັງນີ້. ນີ້ແຫຼະ ບ້ານເຮົາບ້ານເມືອງເລີ່ມມີການສ້າງສາພັດທະນາເນາະ ຄືເວົ້າແຫຼະ. ຜັກຄະນີ້ເຂົາປູກເຊີນີ້ ອາຫານຫຼັກໆເລີຍພີ່ນ້ອງ ຊາວບ້ານເຂດນີ້ ເກັບຜັກຄະນີ້ຈົນປຸງນັ້ນກໍບໍ່ທັນນະ. ໄດ້ພີ່ນ້ອງເອີຍ. ໂອ້ ບ້ານນີ້ອຸດົມສົມບູນເດີພີ່ນ້ອງ ມີຮອດກໍໜໍ່ໄມ້ຢູ່ກາງບ້ານ. ໂອ້ ປາກະ ແຕ່ວ່າຄືຊິແມ່ນງົວຄວາຍລົງ ມັນສີຂຽວໆນະພີ່ນ້ອງນະ. ໄດ້ ເຂົາເຈົ້າກຳລັງເຮັດເມີນີ້ ເຮືອນນີ້. ບ່ອນນີ້ເຂົາເຈົ້າຈະເຮັດສູງແດ່ພີ່ນ້ອງ ບ່ອນປູກຜັກປູກຫຍ້າ ພໍໄດ້ແກ້ໄຂໃນຄອບຄົວເນາະ. ພູມປັນຍາຂອງຊາວບ້ານນີ້ພີ່ນ້ອງເອີຍ ຕິບເຂົ້າຫາດກໍມາປູກຜັກປູກຫຍ້າເຊີນີ້ ໄດ້ກິນຍ້ອນພີ່ນ້ອງ ໂມ້ຍພ້ອມນີ້. ເຮັດບັກສູງໆນັ້ນນີ້ ສັດລ້ຽງກໍບໍ່ຂຶ້ນນະພີ່ນ້ອງນະ. ອັນນີ້ສັງເກດເບິ່ງຈະເປັນຊານເນາະ ສ່ວນຫຼາຍກໍຈະມີຊານ. ນົກກັງແກເນາະ ວ່າເລີຍເນາະ ເຮືອນນົກກັງແກນີ້ພີ່ນ້ອງ ເຂົາເຈົ້າລ້ຽງນົກກັງແກ. ໂຕບັກໃຫຍ່ໜຶ່ງພີ່ນ້ອງນີ້ ເຮືອນນົກກັງແກໄດ້ນີ້ແຫຼະ. ໂອ້ ໄປແລ້ວພີ່ນ້ອງ ໂອ້ ໂຕຢູ່ໃນນີ້ກໍມີນີ້ ເຮືອນເຮັດນ້ອຍພໍບໍ່ຈັກນົກກັງແກນີ້ ເຮັດໃຫຍ່ໆ ມັນຈັ່ງໄດ້ຫຼາຍໂຕຢູ່. ເຂົາມ້າງ ເຂົາເຮັດແລ້ວ ມ້າງມື. ໂອ້ ບັດຊວນ ສະບາຍດີ ສະບາຍດີ. ປ້າເຕີ ເຮັດຫຍັງແນວຫວີແມງຫົນບໍ່ນະ? ຮະ? ໂອ້ ບໍ່ມີໂຕມາຕອມເລີຍແຖວນີ້ເນາະ. ບ້າ ບໍ່ມີຕອມ ເບິ່ງນີ້ ມີຄືກັນເດີ ມີຄືກັນຫັ້ນແຫຼະ. ເປນີ້ມີຫຍັງນີ້ ເຂົາຊື້ມາສານຂາຍບໍ່ ຫຼືວ່າມາສານເອງ? ບໍ່ ຂາຍ ຊື້ ຊື້ນຳເຂົາ ຊື້ນຳເຂົາ. ຍັງບໍ່ທັນໄດ້ດຳນາຢູ່ເນາະພໍ່ເຖົ້າ? ໂດຍ ຍັງ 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 ຝົນບໍ່ຕົກ ບ້ານເຮົານີ້ ເຮັດແນວໃດຊັ້ນ? ໂອ້ຍ ລາມໄປລາມມາຢູ່ ພໍດີອາໄສລ້ຽງໂງ່ເນາະ. ໃຊ້ລ້ຽງໂງ່ນີ້ລະ. ທາໂລ ນີ້ກໍຈັກທາໂລເລີຍແຫຼະນີ້. ຈັກແນ່ເນາະ ຝົນຟ້າອາກາດນີ້ ແຫຼະ ມັນບໍ່ຕົກ ໃຫ້ທຳມະຊາດ ລໍທຳມະຊາດ. ຍາກແຫຼະ ຈະເຮັດແນວໃດ ຈະຊິໄດ້ດຳພຸ້ນແຫຼະ ຮອດຍາມມັນເດືອນ 8 ບ້ານມັນຕົກນີ້ກໍຕົກບໍ່ຢາຈັກເທື່ອນີ້ ບັດນີ້. ບ້ານມັນຕົກຈັກໜ້ອຍນີ້ ເບິ່ງນີ້ນະ ບໍ່ຕົກເລີຍ ບໍ່ຕົກເລີຍ. ມັນຍັງຊິຕົກເນາະ ແຕ່ລະປີກໍຍັງພໍໄດ້ດຳເດ້ ມັນກໍ ດີ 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 ຄັນວ່າ ນີ້ເຄີໄວ້ດິນພີ່ນ້ອງ ຍັງໃສຢູ່ເດ້ໝູ່ບ້ານນີ້ ເອົາໄປມັດໂຫນີ້. ຫາກໍເອົາຂຶ້ນມາແຕ່ນ້ຳເນາະ ບັດປາເຫິງນີ້ ບັດຊິໄປມັດແລ້ວໄດ້ເອົາຈຸ່ມນ້ຳໃໝ່ເດ້ນີ້ເນາະ. ຊັ້ນກໍມັນຫັກເດ້ ແຕ່ເສັ້ນປູເສັ້ນຫຍ້ານີ້ ແຕ່ເສັ້ນປູເສັ້ນຫຍ້ານີ້ ແຕ່ເສັ້ນປູເສັ້ນຫຍ້າບໍ່? ໂອ້ຍ ເຂົາມັດນີ້ໄດ໋ ຄວາຍເຂົາກໍຍົກມາຄາແດກນີ້ແຫຼະ. ໄດ້ຍ້ອນເຄີໄວ້ດິນນີ້ເນາະ. ມັນບໍ່ໃຫ້ ອີພໍ່ລະໃຫ້ ໂອ້ ບໍ່ໃຫ້ແດກເອີຍ ວ່າ ມັນບໍ່ມັນວ່າແນ່ ໂອ້ຍ ຄວາຍລຸ້ນນີ້ພໍ່ໃຫ້ກໍຍ້ອນບໍ່ໃຫ້. ໄດ້ຍ້ອນເຄີໄວ້ດິນນີ້ເນາະ ມັນຢາມົນໂຫເນາະ. ເຈົ້າ ຍັງທ່ານມຸງທາພອນເນາະ. ພໍ່ໃຫ້ຊ່ວງນັ້ນ ໄປມັດຢູ່ນີ້ ເຫັນບໍ່? ອີພໍ່ເລີຍໄປໃຫ້ເລີຍວ່າ ໂອ້ຍ ເຈົ້າລະມັນບໍ່ມັນ ມັນຈັ່ງໃດຢູ່ ມັນບໍ່ມັນເນາະ. ມັນຢາກເຂົ້າຫຍັງ ມັນໄປລຽບຮ້ອຍແລ້ວ ຂອງຄົນມັນເປັນມັດນີ້ໆ ປົບແລ້ວເນາະ ຂ້າຍັງນ້ອຍບໍ່ເປັນເນາະ. ຂໍໂທດນີ້ ມັນໄປຈັ່ງຊີ້ນີ້ ລາວສາທິດໃຫ້ເບິ່ງນະພີ່ນ້ອງ. ມັນໄປຊີ້ເນາະ ມັນໄປຊີ້ບັດນີ້ນະ ມັນວ່າ ແລ້ວບໍ່ແທງຊະນະ ມັນປະ ມັນປະ ໂອ້ຍ ບໍ່ໃຫ້ສົນນະ. ພໍ່ເຖົ້າຮ້າຍແລ້ວ ອີພໍ່ຮ້າຍແລ້ວ ອີພໍ່ວ່າ ມັດບໍ່ແມ່ນມັດຫົວບໍ່? ໂອ້ຍ ໄປຊິຫາຍຫົວ ໄປຄວາຍໄປຊົນຕີຂາຕາຍ ມັດເຍອະຄາໂອ້ຍເນາະ. ໂອ້ ຂອບຄຸນ ຂອບໃຈເດີ. ໂດຍ ນີ້ລະບັນຍາກາດຍາມແລງ ປຶກສາຫາລືເດ້ພີ່ນ້ອງ. ເອີ ຄົນສົງຄາມນີ້ ປືນ ຮະ ປືນຍິງບໍ່ແຕກນີ້ ແພ້ ທ່ານໝໍໄດ້ສ່ວນນັ້ນ ເພິ່ນເປັນທ່ານໝໍ. ໂດຍ ໂອ້ ທ່ານໝໍເກົ່າ. ໂອ້ ທ່ານໝໍເກົ່າເດ້ ບາດປືນນີ້. ໂອ້ ມີຫຍັງ ເຄີຍໄດ້ນຳຫຼິ້ນບໍ່ນີ້ນະ? ບໍ່ ນຳຫຼິ້ນມາແຕ່ຜູ້ເພິ່ນໄດ້. ໂອ້ ມັນເຫິງໄປແລ້ວ ມັນ ໂຄງການມາ ມັນເພເນາະ ມັນເຫິງໄປເນາະ. ບໍ່ໄດ້ເພນະ ຄົນນີ້ນະ ຄົນພັນຕັດ. ເອີ ມັນເພແລ້ວ ມັນເຫິງເດ້. ນີ້ ມັນເຫິງແລ້ວ ມັນກໍເພແລ້ວ. ທາງນາຍບ້ານເພິ່ນກໍບໍ່ແນະນຳເລີຍນະ. ໂອ້ຍ ບັກນາຍບ້ານນີ້ ທາງໃນໂຮມນີ້. ໂອ້ ຢາສູບຢາປຸກເດ້ເນາະ. ບໍ່ໄດ້ສູບຢາປຸກ ຢາປຸກ ປຸກເອງ. ບໍ່ແມ່ນຢາປຸກເດ້ ປຸກກະຕ່າຍ ຢາເມົາ. ຢາເມົາ ຢາປຸກຈະຄັກຢູ່ເນາະ. ຂາດບໍ່ໄດ້ແລ້ວ ຄັນໄປທາງໄຮ່ແຕ່ເກົ່ານີ້ ໂອ້ເນາະ. ນີ້ ຫຼານຊາຍ ທີ່ເຫຼືອ ຂ້ອຍອາມເທື່ອໜຶ່ງເລີຍ. ເບິ່ງແນ່ ພວກເຈົ້າ ໄປຖາມຢາສູບຢູ່ເຊຕະໝວກ. ມີຢາປຸກບໍ່? ຢາບໍ່ທັນສູບ. ເຂົາສອງຄົນນີ້ ມີຍິງສອງຄົນນີ້ ເບິ່ງໜ້ານີ້ ເຂົາຈະແກ້ຄືນນີ້. ເຂົາວ່າບໍ່ມີບໍ່? ມາ ມາ ຢາບໍ່ທັນສູບ ບໍ່ມີແຕ່ຢາບໍ່ທັນສູບ. ບໍ່ ເຂົາວ່າ ຢາບໍ່ທັນສູບ. ລຸງ ເຈົ້າຖາມຫາຢາປຸກ ວ່າຊິສູບໄດ້ບໍ່? ບັດພວກເຮົາຂາຍໃຫ້ຢາປຸກນີ້ ຢ້ານເຈົ້າສູບບໍ່ໄດ້ເດ້. ຂ້ອຍເລີຍໃຈເຜືອບ ຕາຍໂລດບັດນີ້. ເຫັນແລ້ວຊິໄດ້ສູບບາດນີ້ເນາະ. ຖືກສາລາບເຂົາແຫຼະ. ບັດແລ້ວເຂົາຂາຍໃຫ້ບໍ່ຊະ? ເອົາ ຈັກໜ້ອຍປຸກ ຈັກໜ້ອຍປຸກ ເຈົ້າຊິສູບໄດ້ບໍ່? ຕາຍໂລດກໍວ່າ ຍອມກໍວ່າ. ບໍ່ເຂົ້າໃຈກັນເນາະ ເວົ້າໃຫ້ເຂົາເວົ້າບໍ່ເຂົ້າໃຈກັນ. ຂ້ອຍເວົ້າຜິດແລ້ວຫຼານເອີຍ. ຂ້ອຍຖາມຫາຢາເມົານີ້ນະ ຢາເມົາໄດ້ ເຈົ້າເລືອກເອົາລຸງເອີຍ. ໂດຍ ຜູ້ໃດກໍໂປ້ ເຂົາວ່າຕາຍໂລດ. ຂ້ອຍຈົນ ຢານີ້ຖືວ່າຕິດໂຕເລີຍເນາະ ມີເກາະພ້ອມນີ້. ຢ່າເວົ້າໄທແມ່ ຢ່າເວົ້າຫຼາຍ. ສູບຢາ ສູບ ຢາປຸກເອງໄດ້ນີ້ເນາະ ຈັກແລ່ງງົວແລ່ງຄວາຍ. ຊື້ເອົາ ຊື້ເອົາແລ້ວເດນີ້ນະ. ເອົາ ເຂົາຄົນຂີ້ຄ້ານເລີຍຊື້. ແມ່ນຄາວລາວແລ້ວ. ບໍ່ມີກໍຂໍເນາະ. ບໍ່ມີກໍຂໍເອົາ ທຸກສັ່ງ. ຮັກແພງແບ່ງປັນເດ້ພີ່ນ້ອງຊາວບ້ານເນາະ. ສະບາຍດີພໍ່ເຖົ້າ. ຈ້າ ສະບາຍ. ມາທ່ຽວຊົນນະບົດ ບັນຍາກາດບ້ານເຈົ້ານີ້ແຫຼະ. ໂອ້ ສາທຸ ສາທຸ. ມາທ່ຽວມາຊົມ ບໍ່ໄດ້ສູ່ເຂົ້າມາ ມີແຕ່ຢູ່ໃນຫວ່າງສາມແຍກນັ້ນສ່ວນຫຼາຍກະ. ໃຫ້ມາເບິ່ງມາແຍງແດ່. ຂ້ອຍເບິ່ງຊິນີ້ມີແຕ່ເມືອງອື່ນ. ໂດຍ ເຂົາວ່າເປັນແນວໃດ ສະຫວັນນະເຂດເຮົາ. ທັນໝົດແລ້ວຊິເຈົ້ານີ້ເນາະ ລຸ້ນເກີດເສິກນີ້ທັນບໍ່? ອາໂກ້ຍ ເກົ່າໂຫດແລ້ວ ເປັນທະຫານແຕ່ປີ 60 ນີ້. ເຄີຍເປັນທະຫານເນາະ ຈົນໄດ້ກິນບຳນານພຸ້ນແຫຼະເດເນາະ. ສູ້ຊົນມົນທຸກ ໂອ້ຍ ແຕ່ເກົ່າລຳບາກຂະໜາດເລີຍເນາະ. ບໍ່ຈັກເລືອດໄຫຼຢູ່ເປັນຄົນ. ອັນນີ້ລະຈັ່ງສະບາຍແລ້ວບັດນີ້ເນາະ. ໂອ້ຍ ສາທຸ. ບ້ານເມືອງມີການພັດທະນາເດ້ ທາງແດງເດ້ ໃນອະນາຄົດກະອາດຈະໄດ້ທາງຢາງຕໍ່ໄປກະ. ສາທຸ. ແຖວນີ້ນ້ຳບໍ່ເຍອະ ມີການບົກແຫ້ງນະ ມັນເປັນຮ່ອງແຕ່ກີ້ນີ້ພີ່ນ້ອງ. ຝົນຕົກໜ້ອຍດຽວກໍມີ ແລ້ວກໍບໍ່ແຫ້ງເລີຍນີ້ ເຂົາເຈົ້າລ້ຽງປາເຊີ ມີຈອກມີແໜງ. ເສັ້ນທາງລະຫວ່າງເຮືອນຕໍ່ເຮືອນ ບ້ານຕໍ່ບ້ານ ເປັນເສັ້ນທາງທຳມະດາເນາະ. ແຖວນີ້ມັນຫ່າງໄກຈາກຕະຫຼາດ ສ່ວນຫຼາຍເຂົາເຈົ້າຈະປູກຜັກ ເກືອບວ່າຢູ່ຄູ່ຫຼັງຄາເຮືອນເດ້ນີ້ ປູກຢູ່ເທິງ ປູກກັບພີ່ນ້ອງເອີຍ ບໍ່ໄດ້ຄ່ອຍປູກຢູ່ລຸ່ມເນາະ. ເຮີ້ຍ ອາຫານຫຼັກໆຄືຜັກຄານີ້ແຫຼະນ້ອງ ເຂົາປູກ ມັນຢູ່ເຄີນ້ຳນີ້ ມັນມີນ້ຳໃດ ເຂົາເຈົ້າກໍປູກຜັກປູກຫຍ້າໄວ້ກິນ ປູກໝາກຖົ່ວໝາກແຕງໝາກສາລີທຸກຄົນ. ພໍໄດ້ແກ້ໄຂໄດ້ ເຮັດນີ້ໄດ້ ເຖິງຊົນນະບົດທີ່ຫ່າງໄກ ແຕ່ກໍພໍໄດ້ຢູ່ໄດ້ກິນເນາະ. ເຮືອນກໍເລີ່ມມີເຮືອນຫຼັງໃຫຍ່ນຳ ປັດຈຸບັນນີ້ເນາະ ຈະແຕກຕ່າງກວ່າແຕ່ເກົ່າແລ້ວພີ່ນ້ອງ. ເປັນໝູ່ບ້ານທີ່ສະຫງົບລຽບງ່າຍ ພີ່ນ້ອງເຮົາໄດ້ມາແລ້ວເນາະ. ເຫັດປີເລີນະ ເຫັດໜໍ່ບັງ ໜໍ່ໄມ້. ໂອ້ ໜໍ່ໄມ້ກຳລັງອອກໃໝ່ ໂດມຍັງໃຫຍ່ເນາະ ເອົາລູກພ້ອມ. ເອົາລູກເອົາຫຼານໄປພ້ອມ. ໂອ້ ມີສັນຍານເນາະ ບ້ານເຮົາເນາະ. ອາຫານຫຼັກໆຂອງຊາວບ້ານກໍຄືໜໍ່ໄມ້ພີ່ນ້ອງ. ຢ່າງກະແກງຜັກຂະ ຜັກເນົ່າເນາະ. ໂອ້ ພໍໄດ້ກິນ ໄປຫາແຕ່ເຊົ້າບໍ່ນີ້? ຫາແຕ່ເຊົ້າແລ້ວ. ພໍໄດ້ໂຍະລຸນະ ກະມີສັນຍານເນາະ. ອັນນີ້ກະໄວ້ໃຫ້ໂງ່ນີ້ ໂງ່ກິນເຊີໄດ້ນະ ເປີມັນນະ ໄດ້ປະໂຫຍດໄປອີກແບບ. ໂອ້ ເຊີນັ້ນບໍ່ ເຊີກະເປົານັ້ນໄປຫານະ. ຫຍິບເອົາເນາະ ມັນສະບາຍ ມັນຖືງ່າຍເນາະ. ໃຜໄປຫາເຈົ້ານີ້ ໄປຫານະ? ຜູ້ເລີ ເຈົ້າຜູ້ນອນຢູ່ເປພຸ້ນ. ເຈົ້າໄປຫານະ? ໃຜຈະໄປຫານະ? ແມ່ຍ່າເພິ່ນແລ້ວໄປຫານະ. ໃນນັ້ນເຈົ້າກໍບໍ່ໄດ້ໄປ. ໄປເຮັດວຽກຈັກອະ? ເຮັດວຽກ ໄປຮັບຈ້າງຫາເງິນ. ຮັບຈ້າງດຳນາບໍ່? ດຳນາຢູ່ໃສນະ? ບ້ານນາເຕີພຸ້ນ. ບ້ານທາດ. ບ້ານທາດ ຫາກະມາບໍ່ນີ້? ແຕ່ວ່ານີ້ ມື້ນີ້ກໍເຊົາເມື່ອຍ. ເຊົາເມື່ອຍ. ວັນເທົ່າໃດນະເຂົາຈ້າງ? ວັນ 150,000. ວັນ 150,000. ຄ່ານ້ຳມັນລົດເຂົາໄລ່ຄືບໍ່? ບໍ່ ບໍ່ໄລ່ ຕອນເຊົ້າ ບໍ່ໄລ່ເນາະ. ຕອນແລງກໍເຂົາໄປສົ່ງ. ເຂົາຈະມາສົ່ງເນາະ ຄັນເຂົາມາເອົາເນາະ. ສະແດງວ່າເຂົາຕ້ອງໄດ້ໂທມາກ່ອນວ່າເອົາເທົ່ານັ້ນຄົນເທົ່ານີ້ຄົນຈັ່ງໄປເນາະ. ໂອ້ ພັກຜ່ອນເມື່ອຍເນາະ ດຳນາເນາະ. ຈັກເຫິງບໍ່ເລີ ຊິໄດ້ດຳຂອງຕົວເອງເນາະ. ໂອ້ຍ ພໍແຫ້ງແລ້ວໄດ້ດຳນະ. ຝົນບໍ່ຕົກນີ້ ນີ້ເລີນີ້. ບັນຍາກາດຍາມແລງໆ ເຂົາເຈົ້າເຮັດຢູ່ເຮັດກິນ. ສະບາຍດີ ໄດ້ກິນເຫັດຫຍັງນະ? ເຫັດໜໍ່ໄມ້. ໂອ້ ເກືອບວ່າຢູ່ຄູ່ເຮືອນເນາະ ໜໍ່ໄມ້ອາບັງເນາະ. ແມ່ນບໍ່ ອາບັງບໍ່ ບ້ານເຈົ້າເອີ້ນນີ້? ໜໍ່ໄມ້ດົງຂາວ ກຳລັງອອກມາເມີ. ຊິແກງແລ້ວ ແກງແລງເນາະ. ໂດຍ. ມີຜັກຂະແຍງເຊີບໍ່ແຖວບ້ານເຮົານະ? ບໍ່ມີໃດ ຍັງບໍ່ທັນ. ອາໄສຜັກຂະ ຫຼື ຜັກອັນຂະແຍງຫັ້ນແຫຼະເນາະ. ຜັກຂະແຍງໄຮ່ ຮູ້ຈັກບໍ່? ເວົ້າຄືດຽວບໍ່? ບໍ່ມີ. ເຮົາຮູ້ຈັກເນາະ ຂ້ອຍເວົ້ານີ້ເນາະ. ຂະແຍງໄຮ່ຫັ້ນນະ. ບໍ່ໄດ້ປູກ. ບໍ່ໄດ້ປູກເນາະ. ຝົນປະຫາກະເລີ່ມຕົກ ຕ້ອງນຳໄຮ່ໄປແລ້ວກໍປູກເນາະ. ອາຫານຫຼັກໆຂອງຊາວບ້ານພີ່ນ້ອງ ນັ້ນກໍຄືໜໍ່ໄມ້ ອາບັງ ຫຼື ໜໍ່ໄມ້ເນາະ. ນັ້ນໄດ້ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນປານນີ້ແຫຼະ ແຕ່ລະຄອບຄົວເນາະ. ບ້ານກໍກວ້າງໄດ໋ພີ່ນ້ອງເອີຍ ເຮົາໄປເລາະໄປນີ້ຈົນບໍ່ທົ່ວພຸ້ນແຫຼະ. ມັນຫຼາຍໝູ່ບ້ານເນາະ ຕິດຕໍ່ຕໍ່ເນື່ອງກັນໄປ. ໂອ້ ໂຊນເຂົາເຈົ້ານີ້ ໄດ້ອາບນ້ຳເຊີພ້ອມ ຫົດຜັກຫົດຫຍ້າໄປພ້ອມພີ່ນ້ອງເອີຍ. ແຕ່ເຂົ້າສານຜັກກະແຕດີຂະໜາດໃດນີ້. ສ່ວນຫຼາຍເອົາມາແຕ່ປ່ານີ້ ໄມ້ພຸງ ໄມ້ຜາງ ໄມ້ເປາະ ຫຼື ໄມ້ຊອດຫຍັງຕ່າງໆນະພີ່ນ້ອງນະ. ໄດ້ ນີ້ລະບັນຍາກາດໃນຍາມແລງໆເນາະ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ໂອ້ ບັນດາຜູ້ບ່າວຜູ້ສາວກໍບໍ່ຄ່ອຍເຫັນພີ່ນ້ອງບ້ານນີ້. ບ້ານສວນ ສະບາຍດີ. ບ້ານສວນ ບ້ານສວນ. ໂອ້ ພາກັນເຮັດພີເລີນັ້ນນະ. ໂອ້ ລາວຕອກລາວເຮັດກະຍັງຈັ່ງໃດ. ຊິເຮັດແນວມັດກະຍັງ ສານກະຍັງ ສານກະຍັງ. ເຂົາເອົາອັນນີ້ບໍ່ ສານນະ ມີຫຍັງອັນນັ້ນນະ ເຂົາເອີ້ນນະ? ເຂົາວ່າກົກຂ່າ ກົກຂີ້ ກົກຂ່າ. ຮູ້ຈັກແລ້ວກົກຂ່າ. ເຂົາອັນແຖວບ້ານເຮົານະ ເຂົາເອົາມາ ເອົາຕິວມັນແລ້ວມາໄຜ່ຫຍ້າ. ແມ່ນ. ເຄີຍເຫັນແຕ່ເຂົາໄຜ່ຫຍ້າ. ລຸ້ນໜຶ່ງແນ່ນີ້ ລຸ້ນນີ້ບໍ່ເປັນແນ່ ລຸ້ນນີ້. ນີ້ບໍ່ແມ່ນບໍ່? ບໍ່ ຄົນລະຢ່າງ. ຄົນລະຢ່າງ. ເຂົ້າໃຈຜິດແລ້ວເຂົາວ່າເນາະ. ແມ່ນ. ເອົາມາແຕ່ປ່າບໍ່ນີ້ກະ? ອັນນີ້ມັນຢູ່ໃນຫ້ວຍ ຕົວນັ້ນຢູ່ໃນໜອງ. ຢູ່ໃນໜອງລະແມ່ນ ເຂົາໄຜ່ຫຍ້າ ແມ່ນ ຢູ່ໃນໜອງ ມັນ ຄົນລະບ່ອນເນາະ. ອັນນີ້ບໍ່ໄດ້ໜຽວໄດ້ນີ້ນະ ມັນແຂງໄດ້ນີ້ ແຂງເຂົາວ່ານີ້ ຂາແຂງ. ຄົນລະລຸ້ນພີ່ນ້ອງເອີຍ. ແມ່ນໆ ຄົນລະລຸ້ນ ຄົນລະລຸ້ນ ມັນຕ້ອງ ເພື່ອຊິໄດ້ກະຍັງໜ່ວຍໜຶ່ງແມ່ນງ່າຍເນາະ. ໂອ້ໂດ ເຄີຍເຮັດໄດ້ເຮັດເລີຍ ເຮັດເນາະ. ເຮັດໄປ. 80 ເຊັນມັນຈະໄດ້ໜ່ວຍໜຶ່ງ. ເຮັດ ຄັນຢູ່ເຮືອນໄປບໍ່ໄດ້ເວ້ຍ ເພາະວ່າອັນນັ້ນ ລູກຫຼານຊິຊັງ. ພັດພໍເຮັດໄປເນາະ. ເຮັດໄປ. ໂອ້ ແມ່ນແລ້ວ ແມ່ນຄວາມແລ້ວ. ເວລາຄົນບໍ່ຢູ່ ເຂົາເຈົ້າຈະເອົາອອກ ຢ້ານສັດຂຶ້ນນະພີ່ນ້ອງນີ້ ເຂົາເຈົ້ານັ້ນໄວ້ເນາະ. ອັນນີ້ເປັນເຮືອນຄົວໃຫຍ່ເດ້ພີ່ນ້ອງເອີຍ ບ້ານນີ້ ບາງຫຼັງຄາກໍໃຫຍ່ຂະໜາດ ແຕ່ສັງເກດເບິ່ງພື້ນເຂົາເຈົ້າຈະແມ່ນເປັນລະບຽບຮຽບຮ້ອຍດີນະ ແລ້ວກໍສ່ວນຫຼາຍກໍຈະມີແຕ່ຜູ້ເຖົ້າເຂົາ ບັນດາສາວໆ ຍັງບໍ່ເຫັນເລີຍພີ່ນ້ອງ ທີ່ເຮົາມານີ້ເນາະ. ບັນຍາກາດຍາມແລງໆເນາະ ລະຫວ່າງບ້ານຕໍ່ບ້ານ ເລາະໄປເລື້ອຍໆ ພີ່ນ້ອງເອີຍ. ເຂດນີ້ຊິອອນແຕ່ສັດລ້ຽງເຂົາເຈົ້າປ່ອຍເລີຍພີ່ນ້ອງ ປ່ອຍເລີຍໄດ໋ ສະດວກສະບາຍໄປອີກແບບໄດ໋ ແຖວນັ້ນເນາະ. ມາບ້ານນີ້ເຮົາກໍຈະແນມເຫັນວິວພູເຂົາທີ່ຕິດກັບບ້ານເລີຍນີ້ພີ່ນ້ອງ ໃກ້ໆນີ້ເນາະ. ກໍບໍ່ຮູ້ວ່າຜາຫຍັງນະ ຄືຊິແມ່ນຜາຜີລ່າງນີ້ແຫຼະ ອາດຈະແມ່ນພີ່ນ້ອງ. ຍາມແລງໆ ບັນຍາກາດຕາເວັນຄ້ອຍຄ່ຳລົງແລງພີ່ນ້ອງ. ສະບາຍດີ ບັນຊວນ. ປ້າ ໄປຫຍັງນີ້ນະ ມາໄດ້ຊິເລີນີ້ ໄດ້ກະຢ່າງງາມແທ້ນີ້ບໍ່ ເຂົາສານວ່າຄາບາງເລີນນະ. ຊື້ເອົາບໍ່ນະ? ອີເບໃຫ້ ອີເບເອົາເຮີ. ພາກັນມາໄດ້ຊິເລີ ມີຊ່ອງມີຫຍັງອັນນີ້ ຊິແລ່ນເຮັດວຽກໄປໄທບໍ່? ໄປເຮັດງານຢູ່ໄທ. ເວົ້ານີ້ນັ້ນກໍໄດ້ເງິນໄປ ມາໄດ້ແລ້ວເວົ້າ ຂໍເທື່ອລະຂາຍໂງ່ໂລດແຫຼະ ຈະໄປກະ ຍັງບໍ່ໄດ້ໂງ່ ບໍ່ໄດ້ໂງ່ເນາະ ໄດ້ເງິນນີ້ແຫຼະ ຈະພາໄປໄທນີ້ຈະໄດ້. ໄປກັບໃຜ? ໄປກັບຍາດຊ່ວຍບໍ່? ສ້າງຄອບຄົວແລ້ວບໍ່ນີ້? ແມ່ນຊ່ວຍ. ກໍສ້າງຄອບຄົວໃໝ່ພໍດີແຫຼະ ໄປນຳກັນນັ້ນແຫຼະ ມັນຈັ່ງໄດ້. ໄປຜູ້ດຽວ ຜູ້ໜຶ່ງຄະນິງນັ້ນນີ້ບໍ່ໄດ້ຊ້ຳເນາະ. ອາໄສຂາຍໂງ່ຫັ້ນແຫຼະ ຂາຍໂງ່ ຫຼືຂາຍວັດຖຸຫຍັງຕ່າງໆແຫຼະ ຍາກໄດ໋ ເພິ່ນຈະໄປໄທນີ້ກະ ຄືຊິເຮັດບັດເຮັດເບີເນາະ ບາງຄົນກໍຈົນເປັນໜີ້ເປັນສິນເດ້ນີ້ເດ້. ໂອ້ ນີ້ແຫຼະ ສ່ວນຫຼາຍນີ້ບັນດາຜູ້ບ່າວຜູ້ສາວໄປໄທເລີຍ ບ້ານເຮົາບໍ່ສະຫຼັງເຫັນມານີ້ເນາະ ບໍ່ສະຫຼັງເຫັນເລີຍນີ້ ມີແຕ່ຜູ້ເຖົ້າສ່ວນຫຼາຍຢູ່ເຮືອນເນາະ ໃກ້ຊິຮອດຍາມລ່ວງໜ້າແລ້ວ. ໂອ້ ລູກຫຼານໄດ້ເງິນໄປ ໄດ້ເງິນໄດ້ວ່າໄປ ກ່ອນຊິໄປໄທໄດ້ກໍຕ້ອງເຮັດບັດເຮັດຫຍັງໄດ້ນີ້ເນາະ ບໍ່ໄດ້ເງິນກໍແລ້ວຈ່ອຍອີກບາດນີ້. ໂອ້ຍເນາະ ພີ່ນ້ອງເອີຍ ເຂົາມັ່ງແລ້ວນີ້ນະ. ອັນນີ້ກໍເລົ້າເຂົ້າ ເຂົາກໍໃຫຍ່ຢູ່ເດ້ບ້ານນີ້ ພີ່ນ້ອງເອີຍເນາະ ເລົ້າເຂົ້າ ຫຼືບ້ານເຂົ້າ ທີ່ເຂົາເຈົ້າເອີ້ນນີ້. ຍາມແລງໆ ມື້ນີ້ເຂົາເຈົ້າມາແຕ່ນາແຫຼະ ລົດໄຖຫຼັກໆນີ້ ເຈົ້າຂີ່ໄດ້ຫຼາຍຄົນເນາະ. ໂອ້ ມາແຕ່ນາບໍ່ ມາແຕ່ໄຮ່? ມາແຕ່ເສຍຫຍ້າ ເສຍຫຍ້າມັນ ພີ່ນ້ອງເອີຍ. ນັ່ງຄອຍພີ້ເລີຍເດ້ນີ້ເດ້ ຄອຍເບິ່ງຄົນ. ໂອ້ ນີ້ແຫຼະພີ່ນ້ອງ ບັນຍາກາດໃນຍາມແລງໆເນາະ ຖ້າພະເລີໄດ້ກາຍມາກາຍກະງຽບສະຫງົບແບບນີ້ແຫຼະບ້ານເຮົາ ກິນແທນນີ້ເນາະ. ໂອ້ ໄດ້ສັງກິນນະເຮີ້ຍບໍ່? ຮະ? ໂກ້ຍ ໄດ້ໂກ້ຍ. ໂອ້ ໄປສັງນະ ລ້ຽງນົກ. ໂອ້ ໄດ້ນົກລ້ຽງອີກບາດນີ້. ລູກນົກມັນເຮແລ້ວກໍມາລ້ຽງເນາະ. ບໍ່ໄດ້ແກ່ໄປ. ໂອ້ ພີ່ນ້ອງ ນົກເຂົາເຈົ້າ. ແມ່ນ ໄດ້ ບໍ່ໄດ້ກິນແລ້ວແຫຼະເນາະ ມັນກິລໍຈີນາຍມີຫຍັງນະ ຫາມາໃຫ້ມັນນັ້ນແຫຼະ. ຕັກກະແຕນ ຕັກກະແຕນ. ແມ່ນ ກິລໍຈີນາຍອີ່ສັງຕ່າງໆ ບໍ່ໄດ້ກິນເລີຍຕົວເອງນະ ຫາມາໃຫ້ມັນແຫຼະ. ຫາມາຫັ້ນ ໄດ້ແລ້ວພັດແພງໄດ້ບາດນີ້ ແພງ. ໂອ້ ໃບເຕີຍພີ່ນ້ອງ ເຂົາເຈົ້າມາແຕ່ປ່າເນາະ ນີ້ເຂົາມາເລີ່ມເຮັດສາດໄດ໋ນີ້ ສານສາດນີ້ ໂຕທີ່ເຂົາເອົາມານຳໃຊ້ພີ່ນ້ອງນີ້ ເຫັນບໍ່ ບ້ານເຂົາຍັງໃຊ້ແບບດັ້ງເດີມນະ. ຖືວ່າປູເຢັນສະບາຍພີ່ນ້ອງ ເອົາມາແລ້ວເຂົາຈະຊອຍນີ້ເນາະ ປາໃຫ້ມັນຕາຍມ່ານ ເຂົາກໍສານນີ້ ຊາວບ້ານເຂົາເຈົ້າເນາະ ຈັກບໍ່ຮູ້ໄປຊິເລີແລ້ວພີ່ນ້ອງ ສານສາດເດ້ນີ້ເນາະ. ໂອ້ ເອົາມາແຕ່ປ່າພຸ້ນ ແກ່ໃສ່ລົດມາບໍ່? ແບະເອົາ ໂອ້ຍ ແບະເອົາພີ່ນ້ອງເອີຍ ໃບເຕີຍນີ້ເນາະ ສານສາດພີ່ນ້ອງນີ້ ຜູ້ ໂຕນັ້ນແລ້ວແຫຼະພີ່ນ້ອງນີ້ນະ ນີ້ ໂອ້ ນີ້ ໃໝ່ໆ ບັກງາມໆ ນີ້ພີ່ນ້ອງເອີຍ ປະມານ 70 ເຊັນນະພີ່ນ້ອງນະ ຄວາມກວ້າງເນາະ 70 ເຊັນ ຄວາມຍາວນີ້ 2 ແມັດ 50 ພຸ້ນໃດ໋ນີ້ ລາວສານນີ້ພີ່ນ້ອງເອີຍ. ໂອ້ ຢູ່ໃນກາງບ້ານກໍຍັງມີຕົ້ນຢາງຕົ້ນແຄນໃຫຍ່ເດ້ພີ່ນ້ອງ ລະດັບໜ້າແມັດເນາະ ຖືວ່າບ້ານໃນຊົນນະບົດນີ້ຕົ້ນໄມ້ຍັງຫຼາຍຢູ່ພີ່ນ້ອງເອີຍ ໄດ້ ກ ກໍໄຜ່ກໍຫຍັງກໍຕິດກັບບ້ານເລີຍນີ້ ຖືວ່າຫາຢູ່ຫາກິນແບບທຳມະຊາດ ກໍສະດວກສະບາຍໄປອີກແບບໄດ໋ພີ່ນ້ອງ. ບັນຍາກາດຍາມແລງໆເນາະ ຊາວບ້ານເຂົາເຈົ້າກໍອອກກຳລັງກາຍພີ່ນ້ອງ. ຜູ້ໃດເຄີຍທັນຄາວຍັງນ້ອຍນະ ເຮົາເຕະແບບນີ້ແຫຼະພີ່ນ້ອງເອີຍ ເພກແບບໃສ່ເຊີລອຍເລີຍນະ. ບາງເທື່ອກໍເອົາຖົງຢາງຜຸເຊີ. ຜູ້ທາງນັ້ນກໍເຕະບານເນາະ ບານເກົ່າໆຫຍັງຕ່າງໆ ພີ່ນ້ອງ ໃນແຄມພູເຂົາ. ທາງນັ້ນກໍປ່ອງງົວປ່ອງຄວາຍຢູ່ ແຊວໆຢູ່ ຫຼາຍຊາວບ້ານເຂົາເຈົ້າເນາະ ມາເບິ່ງໄດ໋ນີ້ ເປັນກັນເຫົ່າໄດ໋ນີ້ເນາະ. ບໍ່ ນັບເປັນກັນເຫົ່າໄດ໋ນີ້ເນາະ. ໂອ້ ເຫີແຕະເພິ່ນນີ້ຫາກໍອອກມາເດ້ນີ້. ໂອ້ ນີ້ແຫຼະບັນຍາກາດພີ່ນ້ອງໃນຊົນນະບົດ ຖືວ່າຫາເບິ່ງຫາຊົມໄດ້ຍາກເດ້ ເປັນການອອກກຳລັງກາຍ ສຸຂະພາບແຂງແຮງໄປອີກແບບພີ່ນ້ອງເອີຍເນາະ. ເຫັນແລ້ວກໍຄຶດຮອດອະດີດ ຄຶດຮອດບັນຍາກາດເກົ່າໆຕະກີ້ເດ້. ຍາມນີ້ກໍເລີ່ມຈັບງົວຈັບຄວາຍເລີຍພີ່ນ້ອງເອີຍ. ເພາະວ່າ ໂອ້ ໃຊ່ເຮີ້ຍ ໂກນມັນບໍ່ມີເລີຍບໍ່ນີ້ ເຕະໄປເຕະມາບໍ່? ໂອ້ ແຂງແຮງຂະໜາດເນາະ ໄດ້ເກີບໃໝ່ຊ້ຳ. ຄົນເຂົາເຈົ້າແລ້ວພຸ້ນ ຂຶ້ນພູເຂົາພຸ້ນເລີຍເນາະ. ເອົ້າ ລົ້ມຊ້ຳບາດນີ້ ໄດ້ວິຊາມາກິນແລກນະ ມາແຕ່ໄຮ່ບໍ່? ເສຍຢາມັນເນາະ. ການແລງໆນີ້ ບໍ່ວ່າແວະກິນນ້ຳເຢັນບໍ່ພີ່ນາ ພີ່ ຮ້ານຢູ່ພີ້ໄດ໋. ໄປກາຍມາກາຍ ຈະຂຶ້ນບົວລະພາ ຫຼືມາໃນຊົນນະບົດກໍມີຮ້ານເລັກໆນ້ອຍໆນີ້. ບັນຍາກາດເກົ່າໆ ພີ່ນ້ອງ ພໍໄດ້ແກ້ໄຂເນາະ.